ສະບາຍດີ FC ທຸກໆທ່ານ. ມື້ນີ້ຈະພາບັນດາທ່ານມາເບິ່ງກ່ຽວກັບບັນຫາມູນມໍລະດົກເນາະ. ເນື່ອງຈາກວ່າບັນຫາການແບ່ງປັນມູນມໍລະດົກເນາະ ບາງຄັ້ງກະເກີດມີຂໍ້ຂັດແຍ່ງເນາະ ຈົນເຖິງຂັ້ນຮອດໂຮງຮອດສານຕັດສິນ ເນື່ອງຈາກວ່າແກ້ໄຂຢູ່ຂັ້ນບ້ານເນາະ ຫຼືວ່າແກ້ໄຂລະຫວ່າງຜູ້ທີ່ມີສິດຮັບມູນມໍລະດົກຫັ້ນເນາະ ບໍ່ສາມາດແກ້ໄຂໄດ້ເນາະ ຈຶ່ງມີເລື່ອງມີລາວຮອດໂຮງຮອດສານເນາະ. ສະນັ້ນແລ້ວ ມື້ນີ້ຂ້າພະເຈົ້າຈະມາສະເໜີກ່ຽວກັບບັນຫາເວົ້າເລື່ອງໜີ້ສິນເນາະ ໜີ້ສິນຂອງເຈົ້າມູນເນາະ ໜີ້ສິນຂອງເຈົ້າມູນ. ຍົກຕົວຢ່າງວ່າເຈົ້າມູນມໍລະດົກເນາະ ມີໜີ້ສິນເນາະ ມີໜີ້ສິນ ແຕ່ວ່າເສຍຊີວິດໄປ ເສຍຊີວິດໄປ ປະໜີ້ສິນໄວ້ເນາະ ແລ້ວບັນດາຜູ້ສືບທອດມູນມໍລະດົກຫັ້ນ ຈະເຮັດແນວໃດຕໍ່ກັບໜີ້ສິນຫັ້ນເນາະ. ສະນັ້ນແລ້ວ ຖືວ່າກົດໝາຍ ປະມວນກົດໝາຍແພ່ງເນາະ ຢູ່ໃນມາດຕາ 625 ໄດ້ກຳນົດກ່ຽວກັບການຊຳລະໜີ້ສິນເນາະ ຂອງເຈົ້າມູນມໍລະດົກໄວ້ດັ່ງນີ້ເນາະ. ໝາຍຄວາມວ່າ ຜູ້ທີ່ມີສິດສືບທອດມູນມໍລະດົກຕາມກົດໝາຍ ຫຼື ຕາມພິນັຍກຳເນາະ ຕ້ອງຮັບຜິດຊອບຊຳລະໜີ້ສິນຂອງເຈົ້າມູນມໍລະດົກ ບໍ່ໃຫ້ເກີນພູດຂອງຕົວເອງທີ່ໄດ້ຮັບ. ຍົກຕົວຢ່າງວ່າ ທ້າວ ກ ເນາະ ເປັນເຈົ້າຂອງມູນມໍລະດົກ ແຕ່ວ່າໄດ້ເສຍຊີວິດໄປເນາະ ມີລູກສາມຄົນ ມີລູກສາມຄົນ ຄົນໜຶ່ງຈະໄດ້ຮັບມູນມໍລະດົກ ຖ້າວ່າຄິດໄລ່ເປັນເງິນກໍຜູ້ລະ 20 ລ້ານກີບ ສົມມຸດວ່າເນາະ 20 ລ້ານກີບ. ແລ້ວເຈົ້າມູນມໍລະດົກຫັ້ນນະມີໜີ້ສິນ 100 ລ້ານ ສົມມຸດວ່າມີໜີ້ສິນ 100 ລ້ານເນາະ. ສະນັ້ນແລ້ວບັນດາຜູ້ທີ່ຮັບສືບທອດມູນມໍລະດົກນີ້ເນາະ ກໍຈະໄດ້ຈ່າຍແຕ່ຈຳນວນທີ່ວ່າຕົນເອງທີ່ໄດ້ຮັບສືບທອດມູນມໍລະດົກຫັ້ນຄື 20 ລ້ານເນາະ ສ່ວນທີ່ເຫຼືອກໍຖືວ່າຈະຕົກໄປເນາະ. ອັນນີ້ຄວາມໝາຍຂອງມັນວ່າຈັ່ງຊັ້ນເນາະ ຄວາມໝາຍຂອງມັນ ບໍ່ໃຫ້ເກີນພູດທີ່ຕົວເອງໄດ້ຮັບ. ຍົກຕົວຢ່າງວ່າ ຕົວເອງໄດ້ຮັບມູນມໍລະດົກເນາະ ມີມູນຄ່າແຕ່ 10 ລ້ານ ແຕ່ວ່າໜີ້ສິນນັ້ນມີຮອດ 15 ລ້ານເນາະ. ສະນັ້ນລະ ເຮົາກໍຈະໄດ້ຈ່າຍແຕ່ພຽງແຕ່ 10 ລ້ານລົງມາເນາະ ສ່ວນເກີນໄປຫັ້ນກໍຈະວ່າຈະຕົກໄປ ຈະບໍ່ໄດ້ຮັບຜິດຊອບເນາະ. ແລ້ວກໍລະນີອັນທີສອງມານີ້ເນາະ ຖ້າມູນມໍລະດົກຫາກບໍ່ທັນໄດ້ແບ່ງປັນເນາະ ຫາກວ່າບໍ່ທັນໄດ້ແບ່ງປັນເນາະ ເຈົ້າໜີ້ກໍໄດ້ສະເໜີໃຫ້ຜູ້ສືບທອດມູນມໍລະດົກຫັ້ນ ຊຳລະໜີ້ໃຫ້ຕົນທັງໝົດເນາະ. ຍົກຕົວຢ່າງວ່າ ເຈົ້າໜີ້ເສຍຊີວິດໄປເນາະ ແລ້ວກໍມູນມໍລະດົກຍັງບໍ່ທັນໄດ້ແບ່ງປັນໃຫ້ໃຜເທື່ອວ່າຊັ້ນເນາະ ຍັງຢູ່ເປັນພູດລວມກັນຢູ່ຫັ້ນເນາະ ແລ້ວມີໜີ້ສິນເນາະ. ສະນັ້ນລະ ເຈົ້າໜີ້ກໍຈະສະເໜີໃຫ້ບັນດາລູກເນາະ ຜູ້ມີສິດສືບທອດຫັ້ນ ຊຳລະໜີ້ສິນໃຫ້ຕົວເອງກ່ອນເນາະ. ຖ້າຫາກວ່າເຫຼືອຈາກການຊຳລະໜີ້ສິນແລ້ວເນາະ ກໍຈຶ່ງຈະມາແບ່ງປັນກັນໄດ້ເນາະ. ຖ້າຫາກວ່າຈຳນວນມູນມໍລະດົກຫັ້ນເນາະ ບໍ່ພຽງພໍກັບການໃຊ້ແທນໜີ້ສິນຫັ້ນ ກໍຖືວ່າເຈົ້າໜີ້ກໍຈະບໍ່ໄດ້ຮັບຕໍ່ອີກເນາະ ເນື່ອງຈາກວ່າຜູ້ມີສິດສືບທອດຫັ້ນເນາະ ກະໄດ້ມອບມູນມໍລະດົກຂອງເຈົ້າໜີ້ໃຫ້ໝົດແລ້ວເນາະ ທີ່ບໍ່ເຫຼືອແລ້ວວ່າຊັ້ນເນາະ ຖືວ່າຈະໄດ້ໃຊ້ພຽງແຕ່ເທົ່ານັ້ນເນາະ. ຖ້າວ່າກໍລະນີມູນມໍລະດົກບໍ່ທັນໄດ້ແບ່ງປັນເນາະ ຖ້າຫາກວ່າໄດ້ແບ່ງປັນໄປແລ້ວ ກະກໍລະນີໜຶ່ງອີກເນາະ. ບັດກໍລະນີທີສາມເນາະ ກໍລະນີທີສາມນີ້ເນາະ ຖ້າຫາກວ່າເນາະ ມູນມໍລະດົກຫັ້ນເນາະ ໄດ້ແບ່ງປັນກັນໝົດແລ້ວເນາະ ໄດ້ແບ່ງປັນກັນໝົດແລ້ວ ເຈົ້າໜີ້ກະຈະສະເໜີໃຫ້ຜູ້ສືບທອດຜູ້ໃດຜູ້ໜຶ່ງເນາະ ຜູ້ໃດຜູ້ໜຶ່ງຊຳລະໜີ້ສິນໃຫ້ຕົນກ່ອນກໍໄດ້ເນາະ. ແຕ່ຖ້າຫາກວ່າໃນກໍລະນີຜູ້ໃດຜູ້ໜຶ່ງຫາກຊຳລະໜີ້ສິນໃຫ້ເຈົ້າໜີ້ເນາະ ເກີນກວ່າພູດທີ່ຕົວເອງຈະຕ້ອງຊຳລະແລ້ວເນາະ ຜູ້ສືບທອດຜູ້ອື່ນກໍຈະຕ້ອງໄດ້ສະເລ່ຍເນາະ ສະເລ່ຍມາທົດແທນໃຫ້ຜູ້ກ່ຽວເນາະ. ຍົກຕົວຢ່າງຄື ຕົວຢ່າງເມື່ອກີ້ຫັ້ນເນາະ ທ້າວ ກ ມີລູກສາມຄົນ ເສຍຊີວິດໄປເນາະ ເສຍຊີວິດໄປ ແບ່ງປັນມູນມໍລະດົກກັນໄດ້ຜູ້ລະ 20 ລ້ານກີບ ສົມມຸດຈັ່ງຊີ້ເນາະ ຜູ້ລະ 20 ລ້ານກີບ. ແລ້ວໜີ້ສິນຫັ້ນຈະຕ້ອງຖືກຊຳລະຢູ່ຜູ້ລະ 10 ລ້ານ ວ່າຊັ້ນຊະເນາະ ຍົກຕົວຢ່າງຜູ້ລະ 10 ລ້ານ ແຕ່ວ່າລູກຜູ້ທີໜຶ່ງຫັ້ນໄດ້ຊຳລະໄປ 15 ລ້ານ ຖືວ່າເກີນກວ່າພູດຕົວເອງຫັ້ນແຫຼະເນາະ. ແລ້ວສະນັ້ນແລ້ວ ລູກຜູ້ທີສອງກັບລູກຜູ້ທີສາມ ເຈົ້າກໍສະເລ່ຍທົດແທນຄືນໃຫ້ ລູກຜູ້ທີໜຶ່ງທີ່ໄດ້ຊຳລະໄປກ່ອນແລ້ວເນາະ. ໝາຍຄວາມວ່າ ກໍລະນີນີ້ຫັ້ນນະເນາະ ຈະໃຫ້ຜູ້ໜຶ່ງຊຳລະກ່ອນກໍໄດ້ ແລ້ວກໍຕ້ອງມາສະເລ່ຍຫານກັນ ຫຼືວ່າຈະຕ້ອງມາສະເລ່ຍສະເໝີກັນ ແລ້ວພ້ອມກັນຊຳລະພ້ອມກັນກໍໄດ້ ໃນກໍລະນີນີ້ເນາະ. ໝາຍຄວາມວ່າຈັ່ງຊັ້ນ. ແລ້ວກໍລະນີອັນທີສີ່ເນາະ ກໍລະນີອັນທີສີ່ ຖ້າຫາກວ່າຜູ້ສືບທອດມູນມໍລະດົກເນາະ ຜູ້ໃດຜູ້ໜຶ່ງຫັ້ນນະ ຫາກຕົກຢູ່ໃນສະພາບທີ່ບໍ່ສາມາດຊຳລະໜີ້ສິນເນາະ ຕາມຜູ້ທີ່ຕົວເອງໄດ້ນັ້ນ ຜູ້ສືບທອດຄົນອື່ນເນາະ ຕ້ອງຮັບຜິດຊອບສະເລ່ຍໜີ້ສິນແທນກ່ຽວກັບເຈົ້າໜີ້. ຍົກຕົວຢ່າງວ່າມີສາມອ້າຍນ້ອງເນາະ ມີສາມອ້າຍນ້ອງ ໄດ້ຮັບມູນມໍລະດົກນຳກັນຢູ່ ແຕ່ວ່າອີກຜູ້ໜຶ່ງຫັ້ນນະເນາະ ເນື່ອງຈາກວ່າມີຄວາມຈຳເປັນເນາະ ຈຳເປັນກະທັນຫັນ ຫຼືວ່າຈຳເປັນຕ້ອງໄດ້ໃຊ້ມູນມໍລະດົກຫັ້ນໄປທາງທີ່ຈຳເປັນກ່ອນເນາະ ແລ້ວກະຕໍ່ມາແລ້ວກະບໍ່ສາມາດຊຳລະໜີ້ສິນໃຫ້ເຈົ້າໜີ້ໄດ້ເນາະ. ສະນັ້ນແລ້ວອີກສອງຄົນ ຖ້າມີຄວາມສາມາດກໍຈະຕ້ອງໄດ້ຊຳລະໜີ້ສິນແທນໃຫ້ຜູ້ບໍ່ມີຄວາມສາມາດຫັ້ນເນາະ. ບາດນີ້ເນາະ ໃນກໍລະນີທີ່ວ່າການຊຳລະໜີ້ສິນໃຫ້ເຈົ້າມູນມໍລະດົກຫັ້ນ ຕ້ອງຄິດໄລ່ເອົາສະເພາະແຕ່ຊັບສົມບັດທີ່ເປັນມູນມໍລະດົກເທົ່ານັ້ນເນາະ. ຄືກໍລະນີທີ່ຂ້າພະເຈົ້າຍົກຂຶ້ນເມື່ອກີ້ຫັ້ນເນາະ. ຖ້າວ່າເນາະ ເຈົ້າມູນມໍລະດົກຫາກມີຊັບສິນຊັບສົມບັດເນາະ ຫຼືວ່າມີມູນມໍລະດົກມູນຄ່າແຕ່ 10 ລ້ານກີບ ແຕ່ວ່າໜີ້ສິນ 15 ລ້ານກີບເນາະ ໜີ້ສິນ 15 ລ້ານກີບ ລູກກໍຈະໄດ້ ຫຼືວ່າຜູ້ສືບທອດຫັ້ນກໍຈະໄດ້ຊຳລະໃຫ້ເຈົ້າໜີ້ກໍພຽງແຕ່ 10 ລ້ານກີບຫັ້ນ ຖືວ່າທັງໝົດມູນມໍລະດົກມີແຕ່ເທົ່າຫັ້ນເນາະ. ສ່ວນວ່າອັນອື່ນມັນກໍເປັນຂອງລູກບໍ ຂອງບຸກຄົນອື່ນຊີ້ເນາະ ຈະຖືວ່າຈະບໍ່ໄດ້ຊຳລະທົດແທນໃຫ້ເຈົ້າໜີ້ໄດ້ ເຈົ້າເນາະ ຊຳລະທົດແທນເຈົ້າມູນມໍລະດົກໃຫ້ເຈົ້າໜີ້ໄດ້ເນາະ. ພຽງແຕ່ເອົາຊັບສົມບັດທີ່ເປັນມູນມໍລະດົກເທົ່ານັ້ນ ທີ່ວ່າໄປຊຳລະໃຫ້ເຈົ້າໜີ້ຫັ້ນເນາະ ທີ່ວ່າອັນບັນຫາອື່ນທີ່ເປັນຂອງເມຍຂອງຄົນອື່ນເນາະ ທີ່ຢູ່ຮ່ວມກັນນະເນາະ ກໍຖືວ່າບໍ່ສາມາດເອົາມາຊຳລະແທນໄດ້ເນາະ. ນີ້ຖືວ່າໃນກໍລະນີການຊຳລະ. ບາດນີ້ໃນກໍລະນີກຳນົດເວລາໃນການທວງໜີ້ສິນຂອງເຈົ້າໜີ້ຫັ້ນ ບາດນີ້ເນາະ ຢູ່ໃນມາດຕາ 626 ຫັ້ນເນາະ ໝາຍຄວາມວ່າເຈົ້າໜີ້ຫັ້ນນະເນາະ ມີສິດທວງເອົາໜີ້ສິນ ມີສິດທວງເອົາໜີ້ສິນນຳຜູ້ສືບທອດມູນມໍລະດົກເນາະ ນຳຜູ້ສືບທອດມູນມໍລະດົກເນາະ ຫຼືວ່າຜູ້ອື່ນໆທີ່ກ່ຽວຂ້ອງເນາະ ຜູ້ອື່ນທີ່ກ່ຽວຂ້ອງ ພາຍໃນກຳນົດເວລາທີ່ວ່າ 3 ປີເນາະ 3 ປີນັບແຕ່ໄດ້ຮັບການສືບທອດມູນມໍລະດົກເປັນຕົ້ນໄປເນາະ. ຖ້າຫາກວ່າເຈົ້າໜີ້ບໍ່ໄດ້ທວງເອົາໜີ້ສິນ ຫຼືບໍ່ໄດ້ຍື່ນຄຳຮ້ອງເອົາໜີ້ສິນຂອງຕົນພາຍໃນກຳນົດເວລາ 3 ປີເນາະ ພາຍໃນກຳນົດເວລາ 3 ປີ ຄືເຈົ້າໜີ້ກໍຈະໝົດສິດໃນການທວງເອົາໜີ້ ຍົກເວັ້ນແຕ່ວ່າຫາກມີເຫດຜົນພຽງພໍ ຈັ່ງຊີ້ເນາະ. ກໍລະນີນີ້ເນາະ ຍົກຕົວຢ່າງວ່າ ຜູ້ສືບທອດມູນມໍລະດົກເນາະ ໄດ້ຮັບມູນມໍລະດົກ ຖືວ່ານັບແຕ່ວັນທີ 1 ເນາະ ວັນທີ 1 ເດືອນ 1 2026 ສົມມຸດວ່າວັນທີ 1 ເດືອນ 1 2026 ເປັນຕົ້ນໄປເນາະ ແລ້ວຮອດ 2029 ເນາະ ຮອດ 2029 ຮອດວັນທີ 1 ເດືອນ 1 2029 ເຈົ້າໜີ້ກໍບໍ່ມາທວງເອົາເນາະ ເຈົ້າໜີ້ກໍບໍ່ມາທວງເອົາ ຮອດ 2030 ຈຶ່ງມາ ກໍຖືວ່າໝົດສິດເດ້ ມັນກາຍ 3 ປີແລ້ວເນາະ ຖືວ່າມາໂດຍບໍ່ມີເຫດຜົນ. ແຕ່ວ່າກໍລະນີທີ່ວ່າເຈົ້າໜີ້ຫາກມີເຫດຜົນເນາະ ບໍ່ສາມາດມາທວງເອົາໄດ້ ໄລຍະກຳນົດເວລາ 3 ປີ ຖືວ່າເຫດຜົນທີ່ພຽງພໍຫັ້ນນະເນາະ ຍ້ອນຄວາມຈຳເປັນ ຍ້ອນຄວາມຫຍຸ້ງຍາກເນາະ ອື່ນໆ ທີ່ບໍ່ສາມາດມາທວງໄດ້ ກໍຫາກສາມາດພິຈາລະນາເລື່ອນໄປໄດ້ເນາະ. ແຕ່ຖ້າຫາກວ່າຢູ່ໃນບ້ານເມືອງດຽວກັນ ຮູ້ແລ້ວວ່າເຂົາເຈົ້າໄດ້ແບ່ງປັນມູນມໍລະດົກກັນແລ້ວເນາະ ແລ້ວເຈົ້າໜີ້ກໍໄດ້ເສຍຊີວິດໄປແລ້ວ ແລ້ວກໍໄດ້ແບ່ງປັນໃຫ້ຜູ້ສືບທອດອື່ນໄປແລ້ວ ແຕ່ວ່າບໍ່ມາທວງເອົາພາຍໃນກຳນົດເວລາ 3 ປີ ຖືວ່ານີ້ກໍຈະໝົດສິດເນາະ ຈະບໍ່ໄດ້ໜີ້ສິນຂອງຕົວເອງຄືນເດ້ເນາະ. ໜ້ອຍກໍຢ່າ ຫຼາຍກໍຢ່າ ຖືວ່າຈະບໍ່ໄດ້ຮັບໜີ້ສິນຄືນຕື່ມອີກເນາະ. ອັນນັ້ນຖືວ່າກ່ຽວກັບບັນຫາການຊຳລະໜີ້ສິນໃຫ້ເຈົ້າມູນມໍລະດົກ ແລະ ກຳນົດເວລາການທວງເອົາໜີ້ສິນຂອງເຈົ້າໜີ້ເນາະ ແມ່ນເປັນໄປເປັນມາຄືກັບຂ້າພະເຈົ້າໄດ້ບັນຍາຍໄປຫັ້ນເນາະ. ສ່ວນວ່າຄລິບນີ້ກໍຂໍຈົບໄວ້ພຽງເທົ່ານີ້ເນາະ ຂໍຂອບໃຈ.